ຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ເປັນວັນທີ 5 ມິຖຸນາ ປີ 2016. ລາຍການລົມເລື່ອງຂ່າວກະກັບມາພົບກັບທ່ານຜູ້ຟັງອີກຄືເກົ່າ, ກະເອົາຂ່າວຄາວມາລົມກັນເພື່ອເປັນອາຫານສະໝອງໃຫ້ແກ່ບັນດາທ່ານຜູ້ຟັງ. ກະຄືເກົ່າຫັ້ນລະ ບັນດາທ່ານ, ອຸ່ນແກ້ວ ສຸກສະຫວັນ ກະມາຮັບໜ້າທີ່ດຳເນີນລາຍການໃນມື້ນີ້ເນາະ. ວ່າທ່ານໃດທີ່ຮັບຟັງ ແລະ ຮັບຊົມລາຍການຢູ່ ກະສາມາດໂທເຂົ້າມາປະກອບຄຳຄິດຄຳເຫັນໄດ້ ແລະ ກະບອກແຈ້ງຂ່າວປະຊາສຳພັນໃຫ້ທ່ານຜູ້ຟັງໄດ້ຮັບຮູ້ວ່າ ຕອນນີ້ເຮົາກະກຳລັງຖ່າຍທອດສົດຜ່ານທາງເຟສບຸກຢູ່. ທ່ານໃດທີ່ໃຊ້ເຟສບຸກກະສາມາດເຊີດເຂົ້າໃນເຟສບຸກທີ່ຊື່ວ່າ RFA Laos ຄືວ່າຕົວໜັງສືຕົວນີ້ຕີເຂົ້າໄດ້ເລີຍ. ບັນດາທ່ານກະສາມາດຮັບຟັງ ແລະ ຮັບຊົມລາຍການລົມເລື່ອງຂ່າວໄດ້ເນາະ. ຕົວນີ້ເບິ່ງດີໆ RFA ເນາະ Laos ແລ້ວກະສາມາດຮັບຟັງຮັບຊົມລາຍການລົມເລື່ອງຂ່າວໄດ້. ກະມາເຂົ້າຫົວຂໍ້ລາຍການລົມເລື່ອງຂ່າວຂອງພວກເຮົາມື້ນີ້ ກະແມ່ນວ່າ ນາຍົກລັດຖະມົນຕີໄດ້ອອກຂໍ້ຕົກລົງເລື່ອງການປະຕິບັດຄຳສັ່ງເລກທີ 15 ເພື່ອສະກັດກັ້ນການສົ່ງອອກໄມ້ ຫຼືວ່າການເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ຕອນນີ້ກະກຳລັງຂຸ້ນຂ້ຽວກັນຢູ່ ແລ້ວກະກຳລັງດຸເດືອດ ອີງຕາມຂ່າວຈາກສື່ສັງຄົມອອນລາຍທີ່ວ່າເຂົາເຈົ້າມີການນຳສະເໜີກັນເນາະ ວ່າ ມາເບິ່ງບັນດາທ່ານວ່າ ຄະນະລັດຖະບານສະໄໝທີ່ຜ່ານມາ ຫຼືວ່າຊຸດທີ່ຜ່ານມາ ກໍຄືມີນາຍົກລັດຖະມົນຕີໃນສະໄໝນັ້ນກະແມ່ນທ່ານ ທອງສິງ ທຳມະວົງ ແລະ ປັດຈຸບັນ ຫຼືວ່າຄະນະລັດຖະບານຊຸດນີ້ ກະມີນາຍົກລັດຖະມົນຕີ ທ່ານ ທອງລຸນ ສີສຸລິດ ເປັນຫົວໜ້າລັດຖະບານ. ກະມາເບິ່ງວ່າ ສອງ ທ ກໍຄື ທ ທອງທີໜຶ່ງ ແມ່ນທ່ານ ທອງລຸນ ສີສຸລິດ ເຊິ່ງເປັນນາຍົກລັດຖະມົນຕີໃນປັດຈຸບັນນີ້ ກັບ ທ ທອງທີສອງ ກໍຄືທ່ານ ທອງສິງ ທຳມະວົງ ທີ່ເປັນອະດີດນາຍົກລັດຖະມົນຕີ ທີ່ວ່າເປັນຫົວໜ້າຄະນະລັດຖະບານຊຸດທີ່ຜ່ານມາ. ຜົນງານ ຫຼືວ່າຟອມຜູ້ໃດໃນການສະກັດກັ້ນ ແລະ ປາບປາມເລື່ອງໄມ້ນີ້ ໃຜຊິເຂົ້າຕາປະຊາຊົນ? ທ່ານກະສາມາດຕີລາຄາໄດ້ ກະເບິ່ງ ແລ້ວກະຟັງໄປລະ ທ່ານກະສາມາດໂທເຂົ້າມາປະກອບຄຳຄິດຄຳເຫັນກໍໄດ້ເນາະ. ກະມີສາຍເຂົ້າມາເນາະ. ສະບາຍດີ. ສະບາຍດີ. ເຈົ້າ. ເປັນລາຍການລົມເລື່ອງຂ່າວບໍ່ເນາະ? ເຈົ້າ ແມ່ນແລ້ວ. ເປັນຈັ່ງໃດເນາະ? ສະບາຍດີ. ເຈົ້າ ສະບາຍດີ. ເປັນຈັ່ງໃດເລື່ອງໄມ້ເຮົານີ້? ທາງນີ້ຝົນກຳລັງຕົກຢູ່ທາງນີ້ນະ. ເປັນຈັ່ງໃດເກາະ? ຢູ່ເມືອງລາວຝົນກຳລັງຕົກຢູ່. ເຈົ້າ ເປັນຈັ່ງໃດເລື່ອງໄມ້ນະ? ຝົນກຳລັງຕົກ. ຝົນກຳລັງຕົກ ໄດ້ຍິນບໍ່ນີ້ນະ? ເຈົ້າ. ກໍຢາກເວົ້າຢູ່ ແຕ່ວ່າເວລາເຮົາກໍຊິບໍ່ຫຼາຍເນາະ. ເຈົ້າ ເອົາ ເວົ້າໄດ້ເລີຍບັດນີ້. ເລື່ອງ ຄືທ່ານນາຍົກ ຄືທ່ານນາຍົກອອກມາດຕະການເນາະ ກົດລະບຽບຕ່າງໆ ມາຢ່າງເຂັ້ມງວດນີ້ແຫຼະ ກໍເປັນກະແສຟົດຟື້ນເນາະ ໄລຍະນີ້ເນາະ. ເຈົ້າ. ໃນຄວາມເປັນຈິງແລ້ວນະ ມັນອາດຈະໄດ້ຜົນໃນໄລຍະສັ້ນໆເທົ່ານັ້ນເນາະ ເລື່ອງແບບນີ້ເນາະ. ເຈົ້າ. ເພາະວ່າທີ່ຜ່ານມາກໍມີຫຼາຍສິ່ງຫຼາຍຢ່າງທີ່ພາກລັດເພິ່ນເຮັດຫັ້ນນະ ແຕ່ກໍໄດ້ຜົນແບບວ່າແຕ່ໂຊຊື່ໆນະ. ແບບບໍ່ລຳເລື່ອງນະ ສຸດທ້າຍກັບມາເປັນຄືເກົ່າ. ເຈົ້າ. ສິ່ງທີ່ໝາຍຄວາມນີ້ກໍໝາຍຄວາມວ່າແນວໃດ? ຄົນມີເງິນເນາະ ຫຼືວ່າພວກຄ້າໄມ້ເຖື່ອນ ໄມ້ເຖື່ອນແຫຼະ ພາສາສາກົນເຂົາອາດຈະເອີ້ນມາເຟຍເນາະ. ເຈົ້າ. ກະກ່ຽວພັນກັບເຈົ້າແຂວງເຈົ້າເມືອງເບິດຫັ້ນແຫຼະ. ຄັນອອກກົດລະບຽບລຳລັດໄປ ຄັນເຮັດແຮງໄປແຮງໄປ ມັນກໍຖືກພວກດຽວກັນ. ຂໍອະນຸຍາດທີ່ໃຊ້ຄຳເວົ້າທີ່ຮຸນແຮງແດ່ເນາະ. ເຈົ້າ. ແຕ່ເຮົາກໍເວົ້າແບບພາສາບ້ານໆນີ້ແຫຼະ ໃນຖານະພົນລະເມືອງຜູ້ໜຶ່ງເນາະ. ກະຄິດວ່າມັນເປັນສິ່ງທີ່ບໍ່ໜ້າດີໃຈດອກ ເພາະວ່າມັນຈະເຮັດໂຊຊື່ໆ ສຸດທ້າຍມັນຈະບໍ່ຍືນຍົງເນາະ. ຄືເຮົາເຫັນນັ້ນແຫຼະ ນັກຂ່າວທາງການບໍ່ອອກຂ່າວເລີຍ. ຂະໜາດອອກມາດຕະການປາບປາມຈັ່ງໃດກໍຢ່າ ເຮົາເບິ່ງໂທລະທັດ ຟັງວິທະຍຸ ເບິ່ງໜັງສືພິມ ບໍ່ເຄີຍວ່າມີຈັບໄດ້ ເອົາເຂົ້ານັ້ນເຂົ້າຄຸກ ຄົນນີ້ເຂົ້າຄຸກ ຄົນຕ່າງປະເທດຖືກຈັບ ຄົນນັ້ນຄົນນີ້ ຄົນບໍ່ມີ ແມ່ນບໍ່ລະ? ເຈົ້າ. ຮັລໂຫຼ. ເຈົ້າ ຟັງຢູ່. ຮັລໂຫຼ ໄດ້ຍິນບໍ່ນ້ອງ? ໄດ້ຍິນຢູ່ ເອົາ ເວົ້າໄປໂລດ. ມີແຕ່ປະຊາຊົນເຮົາເອງນີ້ພາກັນອອກຂ່າວ ຈັ່ງຮູ້ວ່າມີການຄ້າໄມ້ເຖື່ອນ ແມ່ນບໍ່? ເຈົ້າ. ນັ້ນກໍຍ່ອມສະແດງວ່າເຂົາປາບກັນບໍ່ໄດ້ດອກ ມັນຖືກພວກດຽວກັນເນາະ ເວົ້າມ່ວນເບິດກໍໄດ້. ມີສາຍເຂົ້າມາ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເປັນຈັ່ງໃດ ອັນນ່າ ເລື່ອງໄມ້ຢູ່ບ້ານເຮົານີ້ ຍຸຕິໄດ້ແລ້ວບໍ່? ເຈົ້າ ເຈົ້າ. ຢູ່ແຂວງເຮົາແດ່ ຢູ່ແຂວງເຮົາແດ່. ເຈົ້າ ອັນນີ້ກໍ ມີຂ່າວ ມີຂ່າວມາຫຼາຍແລ້ວເນາະ, ເຮົາກໍເຫັນຂ່າວມາຫຼາຍແລ້ວ ກ່ຽວກັບເລື່ອງໄມ້ນີ້ນະ. ການຕັດໄມ້ຕັດຕອກຢູ່ບ້ານເຮົານີ້ນະ. ມາເບິ່ງໃນປັດຈຸບັນນີ້ເນາະ, ປັດຈຸບັນນີ້ຄືເຮົາຮູ້ນຳກັນແຫຼະເນາະ, ກໍມີຄຳສັ່ງອອກມາເນາະ. ເຈົ້າ. ຄຳສັ່ງສະກັດກັ້ນ ຍຸຕິວ່າຊັ້ນຊະເນາະ. ເຈົ້າ. ເລື່ອງການຕັດສົ່ງໄມ້ອອກ. ແຕ່ມາເບິ່ງແລ້ວເນາະ, ຫຼັງຈາກທີ່ວ່າຄຳສັ່ງໂຕນີ້ອອກມານະເນາະ, ມັນກໍມີທັງຫຼາຍໆແຂວງເນາະ ທີ່ວ່າຍັງມີ ຍັງເຫັນກັນຢູ່ເນາະ. ເຈົ້າ. ທີ່ວ່າສົ່ງອອກ ບໍ່ວ່າຈະເປັນທາງເຟສບຸກບໍເນາະ, ແຕ່ລະຄົນກໍ ຜູ້ໃດເຫັນ ຜູ້ນັ້ນກໍເອົາລົງຫັ້ນນະ. ເຈົ້າ. ໂຕນີ້ມັນກໍບອກເຖິງວ່າ ຄຳສັ່ງຫັ້ນນະເນາະ, ມັນກະບາງເທື່ອເນາະ, ບາງເທື່ອຄຳສັ່ງຫັ້ນກະເພິ່ນກະຊິໜັກແໜ້ນຢູ່, ແຕ່ວ່າຜູ້ປະຕິບັດຫັ້ນເນາະ ມັນຈະເປັນບາງເທື່ອແຕ່ລະເຂດແຕ່ລະແຂວງບໍ ຜູ້ປະຕິບັດບໍ ຫຼືວ່າເຈົ້າໜ້າທີ່ແມ່ນຫຍັງຕ່າງໆຫັ້ນນະ. ເຈົ້າ. ໂຕນີ້ຫັ້ນບໍ່ຢາກລະເລີຍບໍ ຫຼືວ່າບໍ່ຢາກປະຕິບັດຕາມຄຳສັ່ງຫັ້ນນະເນາະ. ເຈົ້າ. ທີ່ຈິງຄຳສັ່ງເພິ່ນອອກມາກະເຫັນດີຢູ່ໂຕນີ້ເນາະ, ແຕ່ວ່າເພື່ອສະກັດກັ້ນຫັ້ນແຫຼະ, ແຕ່ວ່າ ເຈົ້າ. ກໍບາງບ່ອນຄືວ່າແຫຼະ ເຈົ້າໜ້າທີ່ສວຍໂອກາດບໍ ຫຼືວ່ານະ. ເພິ່ນກໍເວົ້າຢູ່ໃນນີ້ ເພິ່ນກໍວ່າ ກໍລະນີພົບເຫັນຂະແໜງການ ແລະ ທ້ອງຖິ່ນໃດບໍ່ເອົາໃຈໃສ່ຈັດຕັ້ງປະຕິບັດຢ່າງຈິງຈັງ ຫຼື ລະເມີດຄຳສັ່ງນີ້ ແມ່ນໃຫ້ລາຍງານຕໍ່ນາຍົກລັດຖະມົນຕີເພື່ອຮັບຊາບ ເພິ່ນວ່າຈັ່ງຊີ້ເດ້. ເຈົ້າ ເຈົ້າ ໂຕນີ້ແມ່ນ ຫຼັງຈາກທີ່ວ່າມັນເປັນຂ່າວມາຫຼາຍເນາະ. ເຈົ້າ. ວ່າກ່ອນເພິ່ນອອກດຳລັດມາເດ້ ຫຼັງວ່າເພິ່ນອອກດຳລັດວ່າສະກັດກັ້ນວ່າຊັ້ນເນາະ. ເຈົ້າ. ແຕ່ກໍຍັງເຫັນຫຼາຍຢູ່ ແຕ່ວ່າໄດ້ອອກ ເພິ່ນຈຶ່ງອອກມາຕື່ມເນາະ, ອອກລະບຽບມາຕື່ມວ່າ ຄັນວ່າຜູ້ໃດຍັງເຫັນແລ້ວແມ່ນຊິໄດ້ປະຕິບັດ ຫຼືວ່າຜູ້ໃດຍັງປະລະໜ້າທີ່ນະເນາະ. ເຈົ້າ. ຊິໄດ້ປະຕິບັດຕາມລະບຽບນະ. ເຈົ້າ. ໂຕນີ້ນະ ເພື່ອເພິ່ນເຮັດນີ້ກໍ ອັນນີ້ກໍດີໃຈນຳເນາະ ເພື່ອເພິ່ນເຮັດນະ. ເຈົ້າ. ເພາະວ່າກໍເປັນການກະຕຸ້ນເຈົ້າໜ້າທີ່ວ່າຊັ້ນຊະເນາະ. ເຈົ້າ. ເພື່ອວ່າບໍ່ໃຫ້ ເພື່ອໃຫ້ປະຕິບັດຕາມຂໍ້ຕົກລົງດຳລັດເພິ່ນອອກມາແຫຼະເນາະ. ເພື່ອໃຫ້ຍຸຕິເນາະ. ເຈົ້າ. ຖ້າວ່າຫາກມີການພົບເຫັນມາຫຍັງຕ່າງໆນະ ຫຼືວ່າຜູ້ໃດທີ່ວ່າບໍ່ປະຕິບັດຕາມຄຳສັ່ງເພິ່ນ ເພິ່ນກໍຊິມີມາດຕະການນະ ໂຕນີ້ເນາະ. ເຈົ້າ. ໂຕນີ້ກໍດີແຫຼະ ໂຕນີ້ນະ. ບັດນີ້ສະເພາະແຂວງຂອງທ່ານເດ ປາກົດເຫັນຢູ່ບໍ່ຕອນນີ້ນະ? ຄືມິດຢູ່. ສະເພາະແຂວງຂອງຂ້າພະເຈົ້ານີ້ ຖືວ່າດຽວນີ້ກໍຢາກວ່າມິດແລ້ວເດ້. ມິດແລ້ວຫວາ? ສະເພາະໂຮງເລື່ອຍຄົນຈີນຄົນຫຍັງນີ້ກໍບໍ່ຢາກມີແລ້ວເດ້ດຽວນີ້. ເຈົ້າ. ຄືວ່າຈະບໍ່ເຫັນແລ້ວ ອັນຂົນມາ ມີແຕ່ວ່າໄມ້ເກົ່າທີ່ວ່າຄ້າງຢູ່ຫັ້ນເນາະ. ເຈົ້າ. ແຕ່ປີກາຍປີກ່ອນເຫັນຢູ່ ອັນທີ່ວ່ານັ້ນ ແຕ່ອັນຊິຂົນມາທັງແຕ່ປ່າບໍ່ມີແລ້ວດຽວນີ້ນະ. ບໍ່ມີແລ້ວ. ຫຼືວ່າຊິເປັນຍ້ອນຄຳສັ່ງ. ເປັນຍ້ອນຄຳສັ່ງບໍ່ ຫຼືວ່າເປັນຍ້ອນໄມ້ໝົດ? ແຕ່ກໍມາເບິ່ງແລ້ວ ອັນທີໜຶ່ງຫຼັກໆ ກໍຊິແມ່ນຍ້ອນໄມ້ນີ້ໝົດແລ້ວດຽວນີ້ນະ. ສະເພາະແຂວງຂອງຂ້າພະເຈົ້ານີ້ນະເນາະ. ເຈົ້າ. ມັນບໍ່ມີແລ້ວນະ. ເຈົ້າ. ມັນກໍ ເພາະວ່າຕັດມາຫຼາຍປີແລ້ວເດ້. ຕັດມາຫຼາຍປີແລ້ວ. ມັນກໍເປັນແຂວງທີ່ວ່າບໍ່ຢາກມີໄມ້ຫຼາຍແດ່ນະ. ເຈົ້າ. ອັນທີໜຶ່ງ ຢ້ານແມ່ນຫຼັກໆ ຢ້ານແມ່ນໂຕນັ້ນແຫຼະ ແລ້ວກໍອັນທີສອງນີ້ກໍຊິເປັນຍ້ອນລະບຽບຄຳສັ່ງຫັ້ນເນາະ. ແລ້ວຢາກໃຫ້ປ່າໄມ້ປົກຫຸ້ມຫຼາຍໆນີ້ ເຮົາຢາກຮຽກຮ້ອງຫຍັງເຖິງລັດຖະບານຊຸດນີ້? ກັບບັນຫາຕົວໜຶ່ງ ອັນນີ້ຫຼາຍໆຄົນກໍຄົງຈະເບິ່ງຂ້າມ. ເຈົ້າ. ເພາະວ່າອັນນີ້ກໍບໍ່ໄດ້ໄປຫຼາຍບ່ອນເນາະ ແຕ່ສະເພາະໂຕເທດສະບານວຽງຈັນນີ້ນະ. ເຈົ້າ. ການກໍ່ສ້າງນີ້ນະ ຢາກໃຫ້ເພິ່ນນີ້ເວົ້ານຳບັນດາບໍລິສັດນີ້ນະ. ເຈົ້າ. ເລື່ອງໄມ້ຄ້ຳແບບນີ້ນະ ມາເບິ່ງແລ້ວເປັນຕາຍິນທຸກເດ້. ເຈົ້າ ໄປຕັດ ມານີ້ ປູກເຮືອນຫຼັງໜຶ່ງເບິ່ງນ້ອຍໆ ພັນຕົ້ນເດ້ ເຂົາຕັດມານີ້. ເຈົ້າ ໂອ້ ຫຼາຍຕົ້ນເດ້ ໄມ້ຄ້ຳແບບ ສ່ຳແຂນສ່ຳຂານີ້. ທຳມະດານີ້ ມັນບໍ່ແມ່ນເປັນພູເຂົາລົ້ນ ແບບວ່າຕັດບ່ອນໃດ. ເຈົ້າ. ສະນັ້ນ ຢາກໃຫ້ບັນດາບໍລິສັດນີ້ຕ້ອງມີ ອັນນ່າ ອຸປະກອນນີ້ນະ ຄົບວົງຈອນເນາະ ຄືອັນນ່າ ຕ່າງປະເທດ ຄືຈີນເຂົາເຈົ້າເຮັດນີ້ນະ. ເຈົ້າ. ແຕ່ຄ່າຈ້າງກໍແມ່ນເຫຼັກໝົດ ອັນນີ້ກໍປະຢັດແລ້ວເດ້. ອັນນີ້ລະຕັດໄມ້ມາລະເບິ່ງຂ້າມ ແລ້ວເວົ້າແຕ່ວ່າປູກຕົ້ນໄມ້ ປູກຕົ້ນໄມ້ ເອົາ ບັດນີ້ຕັດມາປູກເຮືອນຫຼັງໜຶ່ງມັນຈັກວ່າເທົ່າໃດພັນ. ເຈົ້າ. ແລ້ວບໍ່ໄດ້ວ່າວັນທີ 1 ເດືອນ 6 ໄດ້ປູກຕົ້ນໄມ້ ເຫັນບໍ່? ອັນນີ້ໄດ້ເພິ່ນເບິ່ງຂ້າມ. ເຈົ້າ. ສະນັ້ນ ຂ້າພະເຈົ້າກໍເປັນຫ່ວງເປັນໃຍທີ່ສຸດ ເປັນໄລຍະເພິ່ນນີ້ ຮຽກຮ້ອງໃຫ້ບັນດາບໍລິສັດນີ້ແຫຼະ. ຄັນຖ້າວ່າບໍ່ມີອັນນ່າ ເຄື່ອງໄມ້ເຄື່ອງມືຄົບວົງຈອນນີ້ ບໍ່ໃຫ້ເຮັດ. ເຈົ້າ. ແຕ່ໃນຈິດໃຈຂ້າພະເຈົ້ານີ້. ເຈົ້າ. ອ້າວ ຂອບອົກຂອບໃຈທ່ານ. ເຈົ້າ. ກໍຂອບອົກຂອບໃຈທີ່ໂທເຂົ້າມາປະກອບຄຳຄິດຄຳເຫັນເນາະ. ແລ້ວທ່ານອື່ນເດ້ ຄືແນວໃດ? ກໍຂໍປະຊາສຳພັນໃຫ້ທ່ານໄດ້ຮັບຟັງ ຮັບຊາບອີກຄັ້ງໜຶ່ງ. ຕອນນີ້ລາຍການລົມເລື່ອງຂ່າວກໍກຳລັງອອກອາກາດສົດທາງເຟສບຸກຢູ່ເນາະ ໂດຍທ່ານກໍສາມາດຕີເຂົ້າໃນເຟສບຸກ ຊື່ RFA Laos ແລ້ວກໍຕີຕົວໜັງສືຕົວນີ້ລະ ຕາມໂຕນີ້ລະ. ອ້າວ ຂໍໃຫ້ເບິ່ງອີກ. ອ້າວ ຢູ່ໃສລະ? ຕົວໜັງສືກໍແມ່ນຕົວນີ້ລະ ບັນດາທ່ານທີ່ຮັບຟັງ ແລະ ຮັບຊົມຢູ່ ກໍຕີເຂົ້າໂລດ ແລ້ວກໍຈະເຫັນການຖ່າຍທອດອອກອາກາດສົດເນາະ. ທ່ານກໍສາມາດສະແດງຄຳຄິດຄຳເຫັນ ຫຼືວ່າສົ່ງຂໍ້ຄວາມມາເນາະ ຢາກໃຫ້ອ່ານຂໍ້ຄວາມຈັ່ງໃດ ມີຂໍ້ຄິດເຫັນຈັ່ງໃດ ມີຂໍ້ມູນຈັ່ງໃດ ທ່ານກໍສາມາດ ອັນນ່າ ສົ່ງເຂົ້າມາຫາລາຍການລົມເລື່ອງຂ່າວໄດ້ເນາະ. ຕອນນີ້ກໍກຳລັງອອກອາກາດສົດຜ່ານທາງເຟສບຸກຢູ່ ກໍພະຍາຍາມໂທເຂົ້າມາປະກອບຄຳຄິດຄຳເຫັນເນາະ. ກໍຫຼິ້ນເບິ່ງອັນນ່າ ອັນນີ້ອອກອາກາດສົດໄປນຳ ແລ້ວກໍເບິ່ງເຟສບຸກໄປນຳເນາະ ຫຼິ້ນເຟສບຸກໄປຄືກັບທ່ານຜູ້ຟັງຫັ້ນລະ. ກະມີແນວໃດກະໂທເຂົ້າມາ ຫຼືວ່າປະກອບສ່ວນເຂົ້າມາໄດ້ກັບລາຍການລົມເລື່ອງຂ່າວຂອງພວກເຮົາເນາະ. ເພາະວ່າຕອນນີ້ມັນ ອັນນ່າ ເຮົາສາມາດເຂົ້າເຖິງໄດ້ຫຼາຍຊ່ອງທາງ ບໍ່ວ່າຈະເປັນຮັບຟັງທາງຄື້ນສັ້ນບໍ ທາງຢູທູບບໍ ແລ້ວກະຜ່ານທາງອິນເຕີເນັດ ຜ່ານທາງເຟສບຸກ ທ່ານກໍສາມາດປະກອບຄຳຄິດຄຳເຫັນໄດ້ຢ່າງຫຼາກຫຼາຍ. ແຕ່ກີ້ເຮົາຈະມີແຕ່ຄື້ນສັ້ນ ແລ້ວກະລະບົບ FM ນຳ ແຕ່ວ່າມັນກໍບໍ່ກວ້າງປານໃດ. ແຕ່ບັດນີ້ເຮົາກໍມີຊ່ອງທາງ ທາງເຟສບຸກ ທາງສື່ສັງຄົມອອນລາຍ ໂຕນີ້ກໍຖືວ່າກວ້າງຫຼາຍ ແລະ ທ່ານກໍສາມາດປະກອບຄຳຄິດຄຳເຫັນກັບລາຍການຂອງພວກເຮົາໄດ້ເລີຍເນາະ. ເພາະວ່າເວທີ ຫຼືວ່າເວລານີ້ ເວທີລາຍການລົມເລື່ອງຂ່າວເປັນຂອງທຸກໆທ່ານເນາະ. ມີສາຍເຂົ້າມາ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເປັນຈັ່ງໃດ ອັນນ່າ ເລື່ອງໄມ້ຢູ່ບ້ານເຮົານີ້ ຍຸຕິໄດ້ແລ້ວບໍ່? ເຈົ້າ ເຈົ້າ. ຢູ່ແຂວງເຮົານີ້ ຢູ່ແຂວງເຮົານີ້. ເຈົ້າ ອັນນີ້ກໍມີຂ່າວ ມີຂ່າວມາຫຼາຍແລ້ວເນາະ ເຮົາກໍເຫັນຂ່າວມາຫຼາຍແລ້ວ ກ່ຽວກັບເລື່ອງໄມ້ນີ້ນະ. ການຕັດໄມ້ຕັດຕອກຢູ່ບ້ານເຮົານີ້ນະ ມາເບິ່ງໃນປັດຈຸບັນນີ້ເນາະ ປັດຈຸບັນນີ້ຄືເຮົາຮູ້ນຳກັນແຫຼະເນາະ ກໍມີຄຳສັ່ງອອກມາເນາະ. ເຈົ້າ. ຄຳສັ່ງອັນສະກັດກັ້ນ ຍຸຕິວ່າຊັ້ນຊະເນາະ. ເຈົ້າ. ເລື່ອງການຕັດສົ່ງໄມ້ອອກ. ແຕ່ມາເບິ່ງແລ້ວເນາະ ຫຼັງຈາກທີ່ວ່າຄຳສັ່ງໂຕນີ້ອອກມານະເນາະ ມັນກໍມີທັງຫຼາຍໆແຂວງເນາະ ທີ່ວ່າຍັງມີ ຍັງເຫັນກັນຢູ່ເນາະ. ເຈົ້າ. ທີ່ວ່າສົ່ງອອກ ບໍ່ວ່າຈະເປັນທາງເຟສບຸກບໍເນາະ ແຕ່ລະຄົນກໍ ຜູ້ໃດເຫັນ ຜູ້ນັ້ນກໍເອົາລົງຫັ້ນນະ. ເຈົ້າ. ໂຕນີ້ມັນກໍບອກເຖິງວ່າຄຳສັ່ງຫັ້ນນະເນາະ ມັນກໍບາງເທື່ອເນາະ ບາງເທື່ອຄຳສັ່ງຫັ້ນກໍເພິ່ນກໍຊິໜັກແໜ້ນຢູ່ ແຕ່ວ່າຜູ້ປະຕິບັດເນາະ ມັນຈະເປັນບາງເທື່ອແຕ່ລະເຂດແຕ່ລະແຂວງບໍ ຜູ້ປະຕິບັດບໍ ຫຼືວ່າເຈົ້າໜ້າທີ່ແມ່ນຫຍັງຕ່າງໆຫັ້ນນະ. ເຈົ້າ. ໂຕນີ້ຫັ້ນ ບໍ່ຢາກລະເລີຍບໍ ຫຼືວ່າບໍ່ຢາກປະຕິບັດຕາມຄຳສັ່ງຫັ້ນນະເນາະ. ເຈົ້າ. ທີ່ຈິງຄຳສັ່ງເພິ່ນອອກມາກໍເຫັນດີຢູ່ໂຕນີ້ເນາະ ແຕ່ວ່າເພື່ອສະກັດກັ້ນນັ້ນແຫຼະ ແຕ່ວ່າ ເຈົ້າ ກໍບາງບ່ອນຄືວ່າແຫຼະ ເຈົ້າໜ້າທີ່ສວຍໂອກາດບໍ ຫຼືວ່ານະ. ເພິ່ນກໍເວົ້າຢູ່ໃນນີ້ ເພິ່ນກໍວ່າ ກໍລະນີພົບເຫັນຂະແໜງການ ແລະ ທ້ອງຖິ່ນໃດບໍ່ເອົາໃຈໃສ່ຈັດຕັ້ງປະຕິບັດຢ່າງຈິງຈັງ ຫຼື ລະເມີດຄຳສັ່ງນີ້ ແມ່ນໃຫ້ລາຍງານຕໍ່ນາຍົກລັດຖະມົນຕີເພື່ອຮັບຊາບ ເພິ່ນວ່າຈັ່ງຊີ້ເດ້. ເຈົ້າ ເຈົ້າ ໂຕນີ້ແມ່ນ ຫຼັງຈາກທີ່ວ່າມັນເປັນຂ່າວມາຫຼາຍເນາະ. ເຈົ້າ. ວ່າກ່ອນເພິ່ນອອກດຳລັດມາເດ້ ຫຼັງວ່າເພິ່ນອອກດຳລັດວ່າສະກັດກັ້ນວ່າຊັ້ນເນາະ. ເຈົ້າ. ແຕ່ກໍຍັງເຫັນຫຼາຍຢູ່ ແຕ່ວ່າໄດ້ອອກ ເພິ່ນຈຶ່ງອອກມາຕື່ມເນາະ ອອກລະບຽບມາຕື່ມວ່າ ຄັນວ່າຜູ້ໃດຍັງເຫັນແລ້ວແມ່ນຊິໄດ້ປະຕິບັດ ຫຼືວ່າຜູ້ໃດຍັງປະລະໜ້າທີ່ນະເນາະ. ເຈົ້າ. ຊິໄດ້ປະຕິບັດຕາມລະບຽບນະ. ເຈົ້າ. ໂຕນີ້ນະ ເພື່ອເພິ່ນເຮັດນີ້ກໍ ອັນນີ້ກໍດີໃຈນຳເນາະ ເພື່ອເພິ່ນເຮັດຫັ້ນນະ. ເຈົ້າ. ເພາະວ່າກໍເປັນການກະຕຸ້ນເຈົ້າໜ້າທີ່ວ່າຊັ້ນຊະເນາະ. ເຈົ້າ. ເພື່ອວ່າບໍ່ໃຫ້ ເພື່ອໃຫ້ປະຕິບັດຕາມຂໍ້ຕົກລົງດຳລັດເພິ່ນອອກມາແຫຼະເນາະ. ເພື່ອໃຫ້ຢຸດຕິເນາະ. ເຈົ້າ. ແຕ່ວ່າຫາກມີການພົບເຫັນມາຫຍັງຕ່າງໆນະ ຫຼືວ່າຜູ້ໃດທີ່ວ່າບໍ່ປະຕິບັດຕາມຄຳສັ່ງເພິ່ນ ເພິ່ນກໍຊິມີມາດຕະການນະ ໂຕນີ້ເນາະ. ເຈົ້າ. ໂຕນີ້ກໍດີແຫຼະ ໂຕນີ້ນະ. ບັດນີ້ສະເພາະແຂວງຂອງທ່ານເດ ປາກົດເຫັນຢູ່ບໍ່ຕອນນີ້ນະ? ຄືມິດຢູ່. ສະເພາະແຂວງຂອງຂ້າພະເຈົ້ານີ້ ຖືວ່າດຽວນີ້ກໍຢາກວ່າມິດແລ້ວເດ້. ມິດແລ້ວຫວາ? ສະເພາະໂຮງເລື່ອຍຄົນຈີນຄົນຫຍັງນີ້ກໍບໍ່ຢາກມີແລ້ວເດ້ດຽວນີ້. ເຈົ້າ. ຄືວ່າຈະບໍ່ເຫັນແລ້ວ ອັນຂົນມາ ມີແຕ່ວ່າໄມ້ເກົ່າທີ່ວ່າຄ້າງຢູ່ຫັ້ນເນາະ. ເຈົ້າ. ແຕ່ປີກາຍປີກ່ອນເຫັນຢູ່ ອັນທີ່ວ່ານັ້ນ ແຕ່ອັນຊິຂົນມາທັງແຕ່ປ່າບໍ່ມີແລ້ວດຽວນີ້ນະ. ບໍ່ມີແລ້ວ. ຫຼືວ່າຊິເປັນຍ້ອນຄຳສັ່ງ. ເປັນຍ້ອນຄຳສັ່ງບໍ່ ຫຼືວ່າເປັນຍ້ອນໄມ້ໝົດ? ແຕ່ກໍມາເບິ່ງແລ້ວ ອັນທີໜຶ່ງຫຼັກໆ ກໍຊິແມ່ນຍ້ອນໄມ້ນີ້ໝົດແລ້ວດຽວນີ້ນະ. ສະເພາະແຂວງຂອງຂ້າພະເຈົ້ານີ້ນະເນາະ. ເຈົ້າ. ມັນບໍ່ມີແລ້ວນະ. ເຈົ້າ. ມັນກໍ ເພາະວ່າຕັດມາຫຼາຍປີແລ້ວເດ້. ຕັດມາຫຼາຍປີແລ້ວ. ມັນກໍເປັນແຂວງທີ່ວ່າບໍ່ຢາກມີໄມ້ຫຼາຍແດ່ນະ. ເຈົ້າ. ອັນທີໜຶ່ງ ຢ້ານແມ່ນຫຼັກໆ ຢ້ານແມ່ນໂຕນັ້ນແຫຼະ ແລ້ວກໍອັນທີສອງນີ້ກໍຊິເປັນຍ້ອນລະບຽບຄຳສັ່ງຫັ້ນເນາະ. ບັດນີ້ປະຊາຊົນທົ່ວໄປນີ້ສາມາດປະກອບສ່ວນແນວໃດ ໃນການເປັນຫູເປັນຕານີ້? ກໍສ່ວນຫຼາຍເນາະ ທີ່ວ່າຕາມແຂວງ ຢູ່ແຂວງຂ້າພະເຈົ້ານີ້ ມາເບິ່ງເລື່ອງການປະກອບສ່ວນເປັນຫູເປັນຕາແທ້ນີ້ ກໍເຫັນຢູ່ເນາະ ບາງບ່ອນ ບາງເທື່ອກໍເຫັນຢູ່ ແຕ່ວ່າຊິໄປລາຍງານບໍ ຫຼືວ່າຊິໄປອັນນັ້ນອັນນີ້ຫັ້ນ ມັນກໍຍັງບໍ່ມີໃດ. ເຈົ້າ. ເນາະ ເພາະວ່າບາງເທື່ອກໍຫຼາຍຄົນກໍຊິບໍ່ກ້າບໍ ຫຼືວ່າໃດໆນະ. ເຈົ້າ. ເຂົາເຈົ້າລັງເລບໍ ຄືຈັ່ງໃດ? ຍັງຄິດຢ້ານຢູ່ ອັນເຮົາຊິ ເພາະວ່າເນາະ ເຮົາຊິໄປລາຍງານທາງລັດທາງຫຍັງຫັ້ນນະ ມັນກໍ ເຈົ້າ ເປັນ ອັນດຽວກັນນະ ມັນກໍຫຼາຍຄົນກໍຊິຄິດວ່າ ໂອ້ ຢ່າເດີ ວ່າຊັ້ນ ຊິບໍ່ກ້າໄປນະ. ບໍ່ຢາກມີເລື່ອງ. ເຈົ້າ. ເພາະວ່າມັນກໍຊິເປັນວຽກຂອງເຂົາເລີຍນະ ເຂົາກໍບໍ່ຢາກວຸ່ນວາຍແຫຼະ ອັນທີສອງຫັ້ນນະເນາະ. ເຈົ້າ. ເຈົ້າ. ແລ້ວບັດນີ້ໃນສ່ວນຕົວເຮົາເດ ເຮົາເຫັນວ່າຈັ່ງໃດ? ຄຳສັ່ງໂຕນີ້ເນຍ ແຕ່ວ່າໃນສ່ວນ ເຮົາຄິດວ່າຊິ ເຈົ້າ ປະຕິບັດໄດ້ຢ່າງຕໍ່ເນື່ອງຂະໜາດໃດເນຍ? ເຈົ້າ ໂຕນີ້ເນາະ ມາເບິ່ງຕາມຄຳສັ່ງເພິ່ນອອກມາຕິດໆແນວນີ້ນີ້ກໍ ເຈົ້າ ສະແດງວ່າເພິ່ນຊິເອົາຈິງເດ້ກັບເລື່ອງນີ້ນະ. ເຈົ້າ. ເຫັນວ່າເພິ່ນຊິເອົາຈິງເອົາຈັງຢູ່ກ່ຽວກັບເລື່ອງໂຕນີ້ນະເນາະ. ເພາະວ່າກໍຄືຂ້າພະເຈົ້າວ່າແຫຼະເນາະ ກໍຍັງມີເຈົ້າໜ້າທີ່ບາງບ່ອນນັ້ນແຫຼະ ບາງເຂດບາງແຂວງເນາະ ທີ່ວ່າຍັງບາງເທື່ອຊິປ່ອຍປະລະເລີຍວຽກເນາະ ຄືເຮົາວ່າແຫຼະ. ເຈົ້າ. ແຕ່ຄຳສັ່ງເພິ່ນນີ້ກໍຮູ້ວ່າຊິແນ່ນອນຢູ່ແລ້ວຊຸດນີ້ນະ. ເຈົ້າ. ບັດນີ້ເລື່ອງປ່າໄມ້ບ້ານເຮົາເດ ຕາມທີ່ທ່ານສັງເກດເບິ່ງນີ້ ມັນຊິເພີ່ມເນື້ອທີ່ປົກຄຸມຂຶ້ນອີກບໍ່ ຫຼືວ່າມັນຊິຫຼຸດລົງ? ໂຕນີ້ນີ້ກໍມີຫຼາຍປັດໄຈເນາະ ທີ່ວ່າ ເຈົ້າ ເຮັດໃຫ້ປ່າໄມ້ຢູ່ບ້ານເຮົານີ້ຫຼຸດລົງນະ. ເຈົ້າ. ແຕ່ວ່າອັນທີໜຶ່ງກໍຍ້ອນເລື່ອງການຖາງປ່າເຮັດໄຮ່ຫຼາຍເນາະ ເພາະວ່າມັນເປັນເຂດພູດອຍແດ່ນະ. ເຈົ້າ. ປະຊາຊົນສ່ວນຫຼາຍຊົນເຜົ່າກໍມີການບໍ່ມີໄຮ່ມີນາ ວ່າຊັ້ນຊະ ພາກັນຖາງປ່າເຮັດໄຮ່ແຕ່ລະປີຫັ້ນນະ. ໂຕນີ້ກໍສຳຄັນ ເພາະວ່າແຕ່ລະປີມັນຈະຍ້າຍບ່ອນຕະຫຼອດເນາະ ເລື່ອງການຖາງປ່າເຮັດໄຮ່ນະ. ບັດນີ້ ເຈົ້າ ມັນກໍເຮັດໃຫ້ ຄືວ່າລະເຮັດໃຫ້ເນື້ອທີ່ປ່າຫຼຸດລົງ ເພາະວ່າມັນອາຊີບຂອງປະຊາຊົນມັນບໍ່ຄົງທີ່ເດ້ ໂຕນີ້ນະເນາະ. ແລ້ວກະອັນທີສອງກໍການຂຸດຄົ້ນໄມ້ນີ້ແຫຼະເນາະ ໂຕນີ້ກໍອັນຊິປູກທົດແທນແທ້ມັນກໍຊິບໍ່ທັນແຫຼະ. ເຈົ້າ. ມັນຄືວ່ານັ້ນແຫຼະ ມັນໃຊ້ເວລາໂຕນີ້ເນາະ. ເຈົ້າ. ບາດນີ້ທຽບຟອມເບິ່ງໃສ່ກັນເບິ່ງ ໃນການດຳເນີນການລະບຽບການຄຸ້ມຄອງໄມ້ ລະຫວ່າງລັດຖະບານຊຸດນີ້ກັບຊຸດກ່ອນໆທີ່ຜ່ານມານີ້ເປັນຈັ່ງໃດ? ທຽບຟອມໃສ່ກັນ ເວົ້າແບບພາສາຊາວບ້ານ ມາເບິ່ງແລ້ວເນາະ ມາເບິ່ງແລ້ວເນາະ ອັນຊຸດນີ້ກັບຊຸດກ່ອນຫັ້ນນະ ຖືວ່າຊຸດກ່ອນນີ້ກະມີເນາະ ເລື່ອງຄຳສັ່ງຫັ້ນນະ ແຕ່ວ່າຄຳສັ່ງນີ້ອອກມາເທື່ອດຽວ ແຕ່ວ່າກະບໍ່ມີການປະຕິບັດອີ່ຫຍັງເລີຍ ເພາະວ່າແຮງສ່ຳກັບບໍ່ໄດ້ອອກຄຳສັ່ງເນາະ. ເຈົ້າ. ແຕ່ວ່າຊຸດມາລັດຖະບານຊຸດນີ້ເນາະ ຖືວ່າເພິ່ນໄດ້ອອກຄຳສັ່ງເນັ້ນອອກມາສອງສາມເທື່ອນີ້ ກະຖືວ່າຢາກວ່າຄ່ອນຂ້າງວ່າເພິ່ນຊິເອົາຈິງໃດ ກ່ຽວກັບເລື່ອງໂຕນີ້ໃດ ບັນຫາໂຕນີ້ນະ ແຕ່ວ່າເພິ່ນຈະສະກັດກັ້ນໃຫ້ໄດ້ໃດເນາະ. ຕາມເຮົາເບິ່ງນີ້ ຄວາມເຂັ້ມຂຸ້ນນີ້ມັນຈັກເປີເຊັນ? ກະຊິແມ່ນ 50-50 ຕາມເຮົາເບິ່ງນີ້ເນາະ. ເຈົ້າ. ແຕ່ກະຄຳສັ່ງໂຕນີ້ມັນກະຄືວ່າແຫຼະ ມັນຍັງບໍ່ມີເຫັນ ເຮົາຍັງບໍ່ເຫັນວ່າໃຊ້ມາດຕະການກັບຜູ້ກະທຳຜິດເນາະ ໂຕນີ້ເຮົາກະຍັງບໍ່ຢາກເຊື່ອປານໃດນະ. ເຈົ້າ. ເພາະວ່າເຮົາຕ້ອງເຫັນວ່າ ດຽວນີ້ແມ່ນແຂວງນີ້ເນາະ ຍັງປ່ອຍປະລະເລີຍ ຍັງເອົາ ມີການສົ່ງໄມ້ອອກ ຍັງ ເຈົ້າ. ຍັງບໍ່ມີການປະຕິບັດລະບຽບວິໄນນະ ໂຕນີ້ເນາະ. ແຕ່ວ່າກະຍັງຢູ່ ຍັງ ຖືວ່າກະຍັງບໍ່ຮ້ອຍເນາະ ເລື່ອງກ່ຽວກັບຄຳສັ່ງໂຕນີ້ນະ. ເຈົ້າ. ຢາກໃຫ້ເພິ່ນປະຕິບັດລະບຽບວິໄນກັບແຂວງທີ່ບໍ່ປະຕິບັດຈັ່ງໃດ? ໂຕນີ້ນີ້ກະ ຄັນວ່າເຮົາມີຄຳສັ່ງແນວນີ້ອອກມານະເນາະ ຜູ້ໃດທີ່ວ່າຍັງເຮັດບໍ່ໄດ້ຫັ້ນນະເນາະ. ເຈົ້າ. ໂອ້ຍ ຄັນເວົ້າພາສາຊາວບ້ານເຮົາກໍໃຫ້ອອກໂລດແຫຼະ. ເຈົ້າ. ປະຕິບັດລະບຽບວິໄນໂລດແຫຼະ ເອົາຜູ້ໃໝ່ມາເຮັດໂລດແຫຼະ ຄັນວ່າເຮັດບໍ່ໄດ້. ໃຫ້ອອກນີ້ລະດັບໃດນີ້? ລະດັບແຂວງບໍ່ ຫຼືວ່າລະດັບຜູ້ປະຕິບັດ? ໂອ້ ມັນກະລະດັບຜູ້ແຫຼະ ຜູ້ອອກຄຳສັ່ງຢູ່ແຂວງພຸ້ນແຫຼະເນາະ ເພາະວ່າເຮົາມາເບິ່ງວິຊາການແທ້ໆ ມັນກະເຮັດບໍ່ໄດ້ດອກ. ເຈົ້າ. ຄັນວ່າບໍ່ມີຜູ້ໜູນຫຼັງ ບໍ່ມີຄຳສັ່ງ. ອໍ ທ່ານກຳລັງຢາກເວົ້າວ່າ ເຮັດມັນກະຕາຍບາດດຽວ. ເຈົ້າ. ທ່ານໝາຍເຖິງວ່າ ຄັນຖ້າແຂວງເຮັດບໍ່ໄດ້ນີ້ ປ່ຽນເລີຍບໍ່ ເຈົ້າແຂວງ ຄືຈັ່ງໃດ? ປ່ຽນເລີຍແຫຼະ ປ່ຽນໂລດ ປ່ຽນໂລດ. ເອົາ ມັນຊິມີອັນຜູ້ມາແທນເຈົ້າແຂວງຄົນເກົ່າວ່າຊັ້ນ ສົມມຸດວ່າປ່ຽນເພິ່ນຫັ້ນນະ. ໂອ້ຍ ມັນບໍ່ອຶດ ມັນບໍ່ອຶດ ມັນບໍ່ອຶດ. ບໍ່ອຶດວ່າຄົນທີ່ຈະເປັນເຈົ້າແຂວງປັດຈຸບັນນີ້? ບໍ່ອຶດ ບໍ່ອຶດ ມັນກະບາງເທື່ອຊິເຮັດດີກວ່າຜູ້ເກົ່າອີກກະມີເນາະ. ເຈົ້າ. ເພາະວ່າມັນຮູ້ວ່າເຮັດບໍ່ດີແລ້ວ ມັນມີລະບຽບໃສ່ເລີຍເດ້. ເຈົ້າ. ມັນຢາກບໍ່ຢາກ ມັນຄັນເຫັນແນວນັ້ນ ຫຼາຍຄົນມັນກະຕ້ອງປະຕິບັດຕາມລະບຽບ. ເຈົ້າ. ເພາະວ່າມັນຜ່ານມາມັນບໍ່ມີໃຫ້ເຮົານະເນາະ ຜ່ານມາມັນບໍ່ມີວ່າ ເຮັດຜິດເຮັດຫຍັງລະຊິອັນນ່າ ປະຕິບັດລະບຽບວິໄນ ມັນບໍ່ມີນະ ບ້ານເຮົານະ. ເຈົ້າ. ເອົາ ສຸດທ້າຍ ເຈົ້າ ສຸດທ້າຍຊິຝາກຫຍັງອີກ? ເຈົ້າ. ໂອ້ຍ ຢາກຝາກຫັ້ນແຫຼະເນາະ ຄຳສັ່ງມາຫຍັງກະຢາກໃຫ້ມັນສັກສິດວ່າຊັ້ນຊະ. ເຈົ້າ. ຜູ້ໃດຜິດກະປະຕິບັດຕາມຜິດ. ເຮັດມັນໂລດ ຜູ້ໃດຜິດນະ ເອົາອອກຕິກໆ. ເຈົ້າ. ຂໍຂອບອົກຂອບໃຈທ່ານ. ເຈົ້າ ເຈົ້າ ເຈົ້າ. ພໍດີເວລາເບິດກ່ອນນະ ຂໍຂອບໃຈທຸກທ່ານທີ່ຮັບຟັງຮັບຊົມ ເຈົ້າ ແລ້ວກໍຂໍຂອບໃຈທຸກທ່ານທີ່ໂທເຂົ້າມາປະກອບຄຳຄິດຄຳເຫັນ. ມື້ນີ້ຕ້ອງຂໍລາທ່ານຜູ້ຟັງ ແລະ ທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ. ທ່ານຜູ້ຟັງທີ່ເຄົາລົບ, ລາຍການລົມເລື່ອງຂ່າວປະຈຳສັບປະດາໃນມື້ນີ້ກໍໄດ້ໝົດເວລາພໍດີ. ພົບກັບທ່ານຜູ້ຟັງອີກໃໝ່ຕາມວັນເວລາ ແລະ ສະ